ກາບສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ສາວໃຈກະຊິພາພີ່ນ້ອງໄປຫາເຫັດເນາະທຸກຄົນ. ນີ້ເຮົາກະພາກັນໄປເລີຍເນາະທຸກຄົນ. ຊິພາທຸກຄົນໄປເກັບເຫັດປວກເນາະທຸກຄົນ, ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ເນາະ, ຈັ່ງໃດກະຝາກພີ່ນ້ອງຮັບຊົມຄລິບແດ່ເດີຈ້າ. ໄປຊົມກັນເລີຍ. ຕອນນີ້ກຳລັງແດດແຮງໆເນາະ, ໄປເກັບເຫັດປວກກັນ, ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້. ຕອນນີ້ເຮົາກຳລັງຍ່າງເຂົ້າປ່າເນາະທຸກຄົນ. ຫາເຫັດປວກຕອນສວຍໆ, ຫາແຖວແຄມໆເຮືອນນີ້ແຫຼະ, ບໍ່ກ້າໄປໄກ. ອຸ້ຍ ເຫັດປວກນະທຸກຄົນ, ເຫັນແລ້ວ ເຫັນແລ້ວ. ນີ້ ເຫັນບໍ່? ກຳລັງບານ. ນີ້ ກຳລັງບານ. ດຽວຊິພາພີ່ນ້ອງເລາະເບິ່ງກ່ອນວ່າໝູ່ໃຫຍ່ບໍ່. ບານໝົດແລ້ວເນາະພໍ່ແມ່ພີ່ນ້ອງ, ເຫັດອອກໃກ້ເຮືອນກະບໍ່ພາກັນມາຫາ. ຕົວນີ້ ເອົາເບິດ. ອນນີ້ກໍກຳລັງຊິເຕັມກະຕ່າແລ້ວເດີທຸກຄົນ. ໝຸນໝົດ. ຫົດກະຫຼາຍ. ຫຼາຍຂະໜາດນະທຸກຄົນ. ຖືວ່າເຮົາໂຊກດີເຕີບໄດ້ມາເຫັນແບບນີ້ນະ. ຫົດກະຫຼາຍແລ້ວຕອນນີ້. ໂຕກຳລັງຈູມກໍມີເນາະພີ່ນ້ອງ. ນີ້ໃຫຍ່ແຮງເນາະພີ່ນ້ອງ. ເກັບຕໍ່. ເຕັມຕາເລີຍທຸກຄົນ ໃກ້ຊິເຕັມແລ້ວ ຍັງຫຼາຍແຮງຕອນນີ້. ຕອນນີ້ສາວໃຈກະກຳລັງຊິເມືອເນາະທຸກຄົນ. ສາວໃຈຂໍຈົບຄລິບພຽງເທົ່ານີ້ເນາະ. ເຫັດທີ່ໄດ້ກະຕາໜຶ່ງ. ໄວ້ພໍ້ກັນຄລິບຕໍ່ໄປເດີພີ່ນ້ອງເດີ.